ທັກທາຍສະບາຍດີຕອນແລງທຸກຄົນ ບໍ່ວ່າຊິເປັນພາຍໃນ ແລະ ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງພານຈິດຄົນຫາກິນ. ມື້ນີ້ນາຍພານກໍຊິອອກໄຕ່ຕາເນາະ ມື້ນີ້ສາຍດຽວທຸກຄົນ. ພຸ້ນແຫຼະ ໄປເລາະເບິ່ງທາງພາກອັນລະຫາງເບື້ອງນະພຸ້ນເນາະ ເພາະວ່າຊ່ວງນີ້ກະເປັນຊ່ວງທີ່ວ່າໝາກໄມ້ກະເບິດແຫຼະ ສັດສາວາສິ່ງກະຫາຍາກທຸກຄົນເອີຍ. ເຮົາຜູ້ເປັນນາຍພານນີ້ກະດີ້ນລົນຫາເນາະ ເພາະວ່າເຮົາມານີ້ກະສອງຄືນແຫຼະ ແຕ່ວ່າຍັງກະຍັງບໍ່ໝານນະ. ມື້ນີ້ເປັນຄືນທີສາມທຸກຄົນເອີຍ ໄປລຸ້ນນຳກັນເບິ່ງເນາະ ວ່າຊິໂຊກຊິໝານອີ່ຫຍັງ. ໄປມື້ໃດກະ ໂອ້ຍ ຈົນສຸດຄວາມສາມາດແຫຼະເນາະ ບໍ່ວ່າຊິເປັນອັນພານ້ອງໝາເລາະເນາະ ເລາະເບິດມື້ເບິດເວັນກໍບໍ່ພໍ້ອີ່ຫຍັງນະ ແຕ່ວ່າພອດກໍພໍໄດ້ພໍ້ຢູ່ ແຕ່ວ່າໝາເຮົາກໍຍັງບໍ່ຕຳ. ບັດນີ້ມີແຕ່ວ່າອາໄສຍາມກາງຄືນນັ້ນແຫຼະທຸກຄົນເອີຍ ອອກເລາະໄຕ່ຕາເນາະ ໝາກແຕ້ບັກບົກກໍເລີ່ມເບິດແຫຼະ ເລາະໄປຕາມທຳມະຊາດນີ້ແຫຼະ ເຫັນຫຍັງກໍເອົາອັນນັ້ນ ວ່າແຕ່ອັນເປັນຂອງກິນທຸກຄົນ. ໄປເບິ່ງນຳກັນ. ໝູມັນກິນບັກບົກທຸກຄົນ. ໂອ້ຍ ທຸກຄົນເອີຍ ໂອ້ຍ ຕື່ນໄປແລ້ວ ໝາກເຫວີເປັນ 10 ປາຍໄດ໋ທຸກຄົນ ຊຸມໃຫຍ່ອີ່ຫຼີຊຸມນີ້ ໂອ້ຍ ໂອ້ຍ ໂອ້ ບໍ່ຈັກຫຼາຍຊິເວົ້າທຸກຄົນເອີຍ ມັນກິນໝາກພອກ. ໂອ້ ຍ່າງມາແປັບດຽວນະ ມັນຄົບແລ້ວທຸກຄົນເອີຍ ບໍ່ຈັກຫຼາຍຊິເວົ້າເລີຍ. ລົມມັນປ່ຽນທິດແຕ່ຫວ່າງໜຶ່ງນີ້ ຖ້າວ່າລົມບໍ່ປ່ຽນທິດນີ້ ນາຍພານທັບລຽບຮ້ອຍ ເພາະວ່າເຂົ້າມາໃກ້ແລ້ວ. ແລ່ນລັດນຳກະພໍດີເຫັນແວບໆ ຍິງນຳກະບໍ່ທັນທຸກຄົນ ມີແຕ່ໂຕໃຫຍ່ໆເລີຍ. ໂອ້ຍ ຈັກຫຼາຍຊິເວົ້າທຸກຄົນເອີຍ. ມາເບິ່ງຕິນີ້ ບ່ອນມັນກິນນີ້ ຈັກກະແຕກຖີບໄປເບິດ. ຍາມໝາກພອກແນວມັນດັງແລ້ວ ໂປະປະ ໂປະປະ ພຸ້ນ ນາຍພານໄດ້ຍິນແຕ່ໄກພຸ້ນ. ເບິ່ງຕິ ແຕກເບິດເລີຍນີ້ ນີ້ ໂອ້ຍ ມັນກະໝຸ່ນໄປເບິດເລີຍພີ້. ຕາຍ. ກະທົ່ວໄປເບິດເລີຍ ມັນກິນ. ໂອ້ ຈັກແຕກໄປໃສຕໍ່ໄປໃສບາດນີ້. ໂອ້ ນາຍເດ້ທຸກຄົນເອີຍ. ຈັກຫຼາຍຊິເວົ້າ. ມັນກິນຊະກະແຕກເບິດທົ່ວບໍລິເວນນັ້ນ. ໂອ້ ໜ້າເສຍດາຍອີ່ຫຼີ. ຕິຄວາມມັນກິນ ກິນແທ້ກິນວ່າອີ່ຫຼີນີ້ ແຕກແຕນແລ່ນມາ. ໂອ້ຍ ໂຕນມັນກໍບໍ່ໄດ້ຮົກພໍປານໃດໃດ໋ທຸກຄົນ. ຖ້າວ່າເຮົາມານັ່ງພົກນີ້ ໄດ້ທັບແນ່ນອນ. ເພາະວ່າໂຕນມັນບໍ່ຮົກ. ໂອ້ຍ ຈັກຫຼາຍຊິເວົ້າ ຈັກຫຼາຍຊິວ່າ. ນີ້ ນີ້ ເບິ່ງຕິ ຈັກໃຫຍ່ຈັກນ້ອຍປານໃດທຸກຄົນ. ຮອຍມັນຢັນໄປພີ້ 3-4 ນິ້ວ. ນີ້ ນີ້ ອັນນີ້ກໍຄືຂີ້ມັນນີ້ ຂີ້ມັນນີ້. ໂອ້ ເຮີ້ຍ ເຮີ້ຍ ຢັນໄປ ເຮີ້ຍ. ຈັກຫຼາຍ. ໂອ້ຍ ເມື່ອຍເດ້ທຸກຄົນເອີຍ. ເຮີ້ຍ ອ່ະ ເດີນໜ້າຕໍ່ທຸກຄົນເອີຍ. ເຮັດຈັ່ງໃດ ມັນພາດແຫຼະໂຕນີ້. ນາຍພານນີ້ ຊານັບໂຕມານີ້ກໍພາດຫຼາຍເລີຍເດ້ທຸກຄົນ. ປົກກະຕິນີ້ບໍ່ຄ່ອຍພາດ. ໂອ້ ຊ່ວງນີ້ເປັນຈັ່ງໃດແຫຼະ. ໂອ້ ຈັກຫຼາຍ ເຂົ້າໂຕໃດກໍພາດ ພາດເນາະ. ສອງສາມຖ້ຽວມານີ້ສ່ວນໃຫຍ່ຊິພາດນະ. ໂອ້ຍ ໄປ ຍັງບໍ່ທໍ້ທຸກຄົນເອີຍ ຫາອີກຕໍ່ໄປ. ພານຕ້ອມກໍຈັກຊິເປັນຈັ່ງໃດແຫຼະ ພານຕ້ອມກໍໄປກັບພານແອເພິ່ນເນາະ ຖ້າລຸ້ນຄືກັນແຫຼະ ຈັກຊິຈັ່ງໃດ. ນາຍພານນະມາໄກກວ່າໝູ່ນະ ອອກມາໄກ. ເຮີ້ຍ ເດືອນກໍຂຶ້ນແລ້ວທຸກຄົນເອີຍ. ຫິວນອນກໍພໍຫິວນອນ ຕອນນີ້ກໍທ່ຽງເຄິ່ງແລ້ວທຸກຄົນ. ບໍ່ຈັກຫຼາຍ ແທນທີ່ຊິໄດ້ແຫຼະ ແທນທີ່ຊິໝານນະ ເບິດກຳລັງໃຈເລີຍທຸກຄົນເອີຍ. ໝູ່ເປັນສິບກໍຍັງບໍ່ໄດ້ຍິງມັນເອີຍ. ເອົ້າ ບັດນີ້ຍ່າງກໍຊິບໍ່ອອກຮອຍແລ້ວທຸກຄົນເອີຍ. ນາຍພານເອງກໍຊິຫາໝ່ອງພັກຜ່ອນກ່ອນ. ນີ້ແຫຼະ ຊິຫາສົ້ນແຖວຖ້ຳຫີນນີ້ ເບິ່ງບ່ອນໃດອັນເປັນຕາສົ້ນນະ. ບາງທີກໍຊິໄປສົ້ນບ່ອນອັນທັບນ້ຳມັນຍາງເຂົາ. ຫິວນອນແຮງນະ. ໂອ້ຍ ພັກຜ່ອນກ່ອນທຸກຄົນເອີຍ. ອັນນີ້ກໍຄືທັບນ້ຳມັນຍາງເຂົາເນາະ. ພີ້ ເພິ່ນກໍຍ່າງຂອງກິນຂອງຢາກໄດ໋. ນີ້ກໍຄືຮ້ານຍ່າງຂອງກິນເນາະ. ເວລາເພິ່ນໂຊກເພິ່ນໝານ ເພິ່ນກໍຂຶ້ນຮ້ານຍ່າງ. ນາຍພານກໍຊິພັກຜ່ອນອີກເນາະ ຈັກຄາວ. ບາງທີກໍພັກຜ່ອນຈັກຊົ່ວໂມງໜຶ່ງ 2 ຊົ່ວໂມງ ກໍຊິເດີນຕໍ່ທຸກຄົນ. ຫັ້ນເພິ່ນເຮັດຮ້ານ ຫັ້ນເພິ່ນເຮັດຮ້ານເນາະ ປູແປ້ນ ຍາມຟ້າຍາມຝົນກໍນອນສະດວກ. ນອນນີ້ແຫຼະທຸກຄົນເອີຍ. ພັກຜ່ອນເອົາແຮງກ່ອນ. ໄປ ບັດນີ້ໄດ້ເວລານາທີແລ້ວທຸກຄົນເອີຍ ອອກໄຕ່ຕາຕໍ່ນະ. ພັກຜ່ອນໄປຄື 1 ຊົ່ວໂມງທຸກຄົນ ພໍໄດ້ແຮງຍ່າງຕໍ່ເນາະ. ໄປ ໄປຕໍ່ໄປອີກ. ມິດອິມຊິມເລີຍທຸກຄົນເອີຍ ບໍ່ພໍ້ຫຍັງເນາະ ບໍ່ໄດ້ຍິນລະຫັດອີ່ຫຍັງ ພໍ້ແຕ່ໝູຊຸມຊຸມດຽວຫັ້ນ. ບາດນີ້ກະຊິໄດ້ເລາະໂຄ້ງຄືນທັບແລ້ວບາດນີ້ທຸກຄົນເອີຍ ເພາະວ່າຕອນນີ້ມັນກະບ່າຍໂມງກວ່າໆແລ້ວນະ ຢາກເຂົ້າບ່າຍ 2 ແລ້ວແຫຼະເນາະ ຢາກເຂົ້າຕີ 2 ແລ້ວ ຊິເລາະໂຄ້ງຄືນທັບພຸ້ນແຫຼະທຸກຄົນ. ຫາຢູ່ຫານອນພັກຜ່ອນເອົາແຮງກ່ອນທຸກຄົນເອີຍ ໄປ. ມາຮອດແລ້ວທຸກຄົນເອີຍ ແຕ່ວ່າພານແອກັບພານຕ້ອມນີ້ຍັງບໍ່ທັນໄດ້ມາທຸກຄົນ. ເຫັນແຕ່ພໍ່ໃຫຍ່ຈ້ອຍນອນຄົນຫຼອງໆຢູ່ກັບໝານີ້. ບາດນີ້ນາຍພານກະຊິຂໍໂຕພັກຜ່ອນກ່ອນເນາະ ໄປພໍ້ກັນໃໝ່ໃນມື້ອື່ນເຊົ້ານະທຸກຄົນເອີຍ. ມື້ອື່ນເຊົ້າຈັກຊິວ່າຈັ່ງໃດແຫຼະ ຖ້າຟັງເບິ່ງ ມີແຕ່ວ່າລໍລຸ້ນນຳພານແອເພິ່ນກັບພານຕ້ອມນະ ໃນຄ່ຳຄືນມື້ນີ້. ພັກຜ່ອນກ່ອນທຸກຄົນ ມື້ອື່ນເຊົ້າພໍ້ກັນ. ຊິໄປນອນຈັ່ງໃດ? ພານແອເພິ່ນກໍມາແຫຼະ. ຈັ່ງໃດ? ຮະ? ຈັ່ງໃດ? ບໍ່ພໍ້ຫຍັງ. ໂອ້ ພານເອີຍ ວ່າຊິຂຶ້ນໄປພຸ້ນກະ ມັນບໍ່ອັນນັ້ນ ປາກມັນຈະມັດ ຢ້ານມັນບໍ່ອັນນັ້ນ ປາກມັນ ນະ ງຽບກິບເນາະ ງຽບຕິດເລີຍ. ໂອ້ຍ ບໍ່ໄດ້ຍິນຊ້ຳ. ນອນໃສລະພານຕ້ອມ? ພຸ້ນ ພານຕ້ອມກະເຂົ້າອູ່ແລ້ວຢູ່ພຸ້ນ. ໂອ້ຍ ບໍ່ໄຫວ. ເຕະເທື່ອເຕະຫຍັງໄປສະນັ້ນເລີຍ. ນາຍພານຜູ້ໃດກໍພໍແລ້ວເນາະ ມາເປົ່າທ່ຽວນີ້ນີ້ ບໍ່ໄຫວແລ້ວທຸກຄົນເອີຍ. ຕື່ນມື້ອື່ນເຊົ້າພຸ້ນແຫຼະ ຊິກັບບ້ານແນວນີ້ຫັ້ນ. 3 ໂມງແລ້ວດຽວນີ້. ບໍ່ໄຫວອັນນັ້ນແຫຼະ ຕອນນີ້ກໍຕີ 3 ແລ້ວ. ນາຍພານເຮົາແຕ່ລະຄົນນີ້ກໍພາກັນມານອນເບິດ. ບໍ່ໄຫວເດ້ແນວນີ້ເນາະ ຊິເອົາແຮງມາແຕ່ໃສ? ເອົາ ໄວ້ພໍ້ກັນມື້ອື່ນເຊົ້າທຸກຄົນ. ແຈ້ງຫູແຈ້ງຕາແລ້ວທຸກຄົນເອີຍ. ຕອນນີ້ກຳລັງລໍຖ້າພານຕ້ອມເພິ່ນໄປຍິງນົກເນາະ. ພໍ່ໃຫຍ່ຈ້ອຍກໍໜາວ ນັ່ງຜິງໄຟຢູ່ ນັ່ງໂຊກັນຫຼິ້ນ. ເພາະວ່າມື້ນີ້ຊິກັບບ້ານໄດ໋ມື້ນີ້ ເຮົາບໍ່ທັນໄດ້ໂຊກໄດ້ໝານ. ໂອ້ຍ ຊິຢູ່ອີກບໍ່? ຮະ? ຊິຢູ່ອີກບໍ່ ຫຼືຊິເມືອ? ມັນໄດ້ຕົວນີ້ແຫຼະ ມັນສຳຄັນເດ້. ເມືອເນາະ. ກິນເຂົ້າແລ້ວພວກເຮົາເມືອ. ຄັນບໍ່ຕົວນີ້ ຍັງພໍໄຄ. ໄປເຝົ້າກໍທໍລະມານກັນໝົດຄືນແຫຼະ. ເມືອແລ້ວ ສຸດໄມ້ພຸ້ນແຫຼະ. ນະ ພໍ່ໃຫຍ່ຈ້ອຍວ່າເມືອເດີມື້ນີ້ເດີ ແລ້ວເລືອກຕັ້ງ. ເມືອຫາວຽກຫາງານກ່ອນ ແລ້ວຄ່ອຍວ່າ. ເຮົາມາທ່ຽວນີ້ກະໄປພ້າວມາພ້າວແດ່ນະ ແຕ່ມາຮັບເຄາະແທນຂ້ອຍເກືອບໄປເລີຍ. ວຽກງານເຮົາກະຍັງຫຼາຍເນາະ ຍາດເວລາມາ ມາທ່ຽວນີ້ກະໄດ້ ເມືອຕັກຫຼັກກ່ອນ ມາກັບ ຮອດໃສແລ້ວ ອອກກີບບໍ່? ໄປຫາກິນກະບໍ່ເຕັມຮູບແບບດອກທຸກຄົນເອີຍ ຫ່ວງໜ້າຫ່ວງຫຼັງ ວຽກກະຍັງຫຼາຍຢູ່ບ້ານເນາະ ວຽກກະຍັງບໍ່ທັນໄດ້ແລ້ວ ຍັງຫຼາຍ ບໍ່ວ່າຊິເປັນອັນໄມ້ເຮືອນນາຍພານກະຍັງບໍ່ທັນໄດ້ພໍຢູ່ ໄປເລື່ອຍໃສ່ເລື່ອຍ ຄົນມາໃສ່ເທົ່າໃດກະບໍ່ພໍ ເລື່ອຍໄມ້ໃນນາຈົນຊິເບິດແຫຼະທຸກຄົນ. ເອົ້າ ມີແຕ່ວ່າລໍພັນຕ້ອມກ່ອນເນາະ ເພິ່ນໄປຫາຍິງນົກ ວ່າຊິໄດ້ມາປົ່ນຫຼືບໍ່ນະ ໃນເຊົ້າມື້ນີ້. ຄລິບກັນບໍ່ໄດ້ເປີດເລີຍ. ພັນຕ້ອມກະມາແລ້ວເນາະ ໄດ້ພໍໄດ້ປົ່ນຢູ່ ນົກກະໄດ້ ບໍ່ພາດດອກ. ຫຼັງຈາກນັ້ນເຮົາກະປັ່ນເສົາແລ້ວ ເຮົາກະຄືນເມືອບ້ານເຮົາລະບາດນີ້. ສະຫຼຸບແລ້ວກະບໍ່ໝານຮອບນີ້ເນາະ ວ່າບໍ່ເປັນແຫຼະ ໄປຫາຢູ່ຫາກິນນີ້ ບາດໝານກະຄືຈັ່ງວ່າໄປເກັບເອົາ ບາດບໍ່ໝານນີ້ກະໄປຮອບລົມບໍ່ຕາຍກະບໍ່ໄດ້ທຸກຄົນເອີຍ. ກິນເຂົ້າແລ້ວຈັ່ງຍ່າງ. ສອງໂຕ ຕົກໃນເຫງົາມັນກະສອງໂຕ ນົກກະໂດຄັນ ຖ້າພວກເຈົ້າວ່າຍິງປືນບຶ້ມ ນົກກະໂດ ຍິງນົກເລື່ອງນີ້ ຈົນຊິເຊົາຫາ. ມາບາດນີ້ທຸກຄົນ ກິນເຂົ້າເຊົ້າ ນີ້ເດ້ ປີ້ງນົກ ພັນຕ້ອມໄປຍິງແຕ່ເຊົ້າພຸ້ນເນາະ. ນີ້ ຂາດບໍ່ໄດ້ກະຄືແຈ່ວແດງໆນີ້ແຫຼະທຸກຄົນ ມື້ສຸດທ້າຍ ກິນໄປຫັ້ນແຫຼະ ມັນບໍ່ໂຊກບໍ່ໝານ. ຈຸຄັກໆ. ພໍ່ໃຫຍ່ຈ້ອຍກະເສຍຫວັງ ພໍ່ໃຫຍ່ຈ້ອຍນີ້ກະໄດ້ ໂອ້ ກະໄຟໄໝ້ ຮ້ອຍແນ່ນອນເພິ່ນວ່າ ບໍ່ເປັນຄືຄວາມເວົ້າຊ້ຳ. ມັນບໍ່ຫິວແລ້ວ ຂີ້ເຜິ້ງນີ້ມັນກິນ ນົກອີຫຍັງກິນຂີ້ເຜິ້ງ? ໂອ້ຍ ແນວແຊບ ນ້ຳມັນມັນນະ ກົ້ນມັນແຫຼະ ນະ ຂີ້ເຜິ້ງ. ເຮີ້ຍ ແລະພຸງມັນມານີ້ ຂີ້ເຜິ້ງ ແມ່ນບໍ່? ຊິມເບິ່ງ ຊິມເບິ່ງ ຊິຂີ້ເຜິ້ງຈັ່ງໃດ? ເອົາມາ ຂີ້ເຜິ້ງ ນີ້ແຊບບໍ່ຈັກ ໄຂ່ດ້ານມັນ ໂອ້ ມີໄຂ່ດ້ານເຊີຍ ມັນເປັນນົກທີ່ບໍ່ໃໝ່. ກັບເປັນເລື່ອງເຄື່ອງ ເຄື່ອງສຳພາລະ ຫຼາຍຢ່າງໃດ໋ ພໍ່ໃຫຍ່ຈ້ອຍລາວກຽມນີ້ ບໍ່ຈັກລາວຊິເອົາຫາກໂຈມຫາກຢາເມືອນີ້ ນີ້ກະໄດ້. ເອົ້າ ເດີນທາງມາຮອດນີ້ກະບໍ່ມີຫຍັງຫຼາຍເນາະ ນາຍພານກະຊິປິດຄລິບໄວ້ພຽງເທົ່ານີ້ແຫຼະເນາະ ໄວ້ພໍ້ກັນໃໝ່ໃນຄລິບໜ້ານະ ສຳລັບຄລິບນີ້ ສະບາຍດີ.